ຢ່າແລ້ວເນາະ ຫາກໍມາແຕ່ໄທບໍ່ ຫຼືມາແຕ່ລາວນີ້? ວຽງເນາະ ເຮັດງານໄປຢູ່ວຽງນະ. ໄປຊິຈະເອົາບໍ່? ງານບ້ານເນາະ. ມີຜູ້ບ່າວແລ້ວບໍ່ຕອນນີ້ນະ? ໂສດເນາະ. ຊື່ເຟສນະເລີວະ? ຊື່ເຟສນະເລີວະ? ນາງບຸບຜາ. ນາງບຸບຜາເນາະ. ໂຊຟາຂອງທາງຝັ່ງໄທເນາະ ແມ່ນ້ອງເນາະ ທາງມຸກດາຫານ ເພິ່ນກໍມາປະກອບໂຊນຍອດໂຊຟານຳ. ສະບາຍດີນະທຸກຄົນ ມື້ນີ້ກະຂ້ອຍວ່າຊິພາທຸກຄົນເຮົາໄປເບິ່ງໃນງານບຸນເນາະພີ່ນ້ອງເນາະ ງານບຸນບ້ານນາຂາມ ເມືອງອາດສະພອນ ແຂວງສະຫວັນນະເຂດ ພີ່ນ້ອງເອີຍ. ຕອນນີ້ກະກຳລັງເລີ່ມຊິເຮົາໃນງານ ພີ່ນ້ອງເອີຍ. ໄປ ເຮົາໄປເບິ່ງພາຍໃນງານນຳກັນ ພີ່ນ້ອງ ໄປ. ກະຊິເປັນບ່ອນບໍລິຈາກນ້ຳເນາະ ພີ່ນ້ອງເນາະ ປະມານນີ້. ອັນນີ້ກະຊິເປັນນ້ຳແຂງຕັກໃສ່ຈອກຢາຍ ພີ່ນ້ອງ. ກະຊິຢາຍໃຫ້ນ້ອງໆເຂົາເນາະ ພີ່ນ້ອງເນາະ ປະມານນີ້. ບໍ່ ນ້ຳນີ້ນະ ຈັກແພັກມາບໍລິຈາກມື້ນີ້ນະ? ນ້ຳເຈັດ ແລ້ວກະນ້ຳຫວານຫ້າ ກະແລັມສອງຖົງ. ຖືວ່າມູນລະຄ່າກະຫຼາຍເຕີບເນາະ ມູນຄ່າເນາະ. ຕົກຫຼາຍເຕີບ ແຕ່ເພິ່ນຊິມາບໍລິຈາກໃນງານບຸນເນາະ ພີ່ນ້ອງເນາະ. ຖືວ່າເພິ່ນກະເອົາບຸນເອົາທານເນາະ ພີ່ນ້ອງເນາະ. ມື້ນີ້ຊິເປັນບຸນບ້ານນາຂາມ ພີ່ນ້ອງເອີຍ ຊິມີນ້ຳຂຽວເນາະ ແລ້ວກະເຮີນ້ອງໆເຂົາມາເອົານີ້ ນ້ອງໆເຂົາກະພາກັນກິນໄດ້ຄູ່ຄົນ ພີ່ນ້ອງເອີຍ. ເລີ່ມມາ ຍຸບເລີຍ ຍຸບເລີຍ. ກະເຈ້ໃຫຍ່ໃຈດີເຮົາເນາະ ພີ່ນ້ອງເນາະ. ບໍ່ ອັນຢູ່ທາງບ້ານແລ້ວຫວາ ເຈົ້າຂອງນີ້ນະ? ບ້ານນາກະປົງ. ບ້ານນາກະປົງເນາະ. ອັນບຸນບ້ານນາກະປົງນີ້ມີບໍ່ປີນີ້ນະ? ບໍ່ມີ. ບໍ່ມີເນາະ. ປີໜ້ານະຊິມີເນາະ ປີໜ້າເນາະ. ປີໜ້າຊິມີ. ນ້ອງເພິ່ນກະຊິມາເອົາ ພີ່ນ້ອງເອີຍ ເອົາຈົນໄດ້ກິນຄູ່ຄົນພຸ້ນລະ ພີ່ນ້ອງເອີຍ. ຖືວ່າຫຼາຍເຕີບຢູ່ໄດ໋ ເພິ່ນບໍລິຈາກນີ້ນະ ນີ້ກິນຄູ່ຄົນ ເອົາຜູ້ລະຈອກ ຜູ້ລະຈອກເນາະ ພາກັນກິນ. ທາງນີ້ກະຊິເຮັດບ່ອນບໍລິຈາກນ້ຳ ພີ່ນ້ອງ ຖືວ່າບໍລິຈາກນ້ຳຫວານ ພີ່ນ້ອງເອີຍ. ແລ້ວກະເຮີນ້ອງໆເຂົາມາເອົານີ້ ພາກັນກິນແຊວໆ ພີ່ນ້ອງເອີຍ. ຜູ້ໃດຍັງບໍ່ທັນ ຖືວ່າທຳບຸນທຳທານເນາະ ພີ່ນ້ອງເນາະ. ພໍດີ ຖ້າວ່າຍັງບໍ່ທັນໄດ້ປ້ອນຖົງເນາະ. ນີ້ກະຊິເປັນບັນຍາກາດພາຍໃນວັດເນາະ ພີ່ນ້ອງເນາະ. ອັນນີ້ຊິເປັນວັດບ້ານນາຂາມ ພີ່ນ້ອງເອີຍ ປະມານນີ້. ເຮົາຊິຂ້າມແມ່ນ້ຳ ອາໄສເຮືອ ອາໄສແພເນາະ ຫຼືມີໄມ້ກ່າຍຂົວ ຈັ່ງຂ້າມນ້ຳໄດ້ເນາະ. ມື້ນີ້ ກະໂຫຈູໆຢູ່ ພີ່ນ້ອງເອີຍ ເພາະວ່າຍາດດຽວເຮົາເອົາຕອນນີ້ເນາະ ພີ່ນ້ອງເນາະ. ຖືວ່າມັນຮ້ອນເດ້ ຕ້ອງການນ້ຳຕອນນີ້. ກະຊິເປັນນ້ຳກາເຟນົມເນາະ ພີ່ນ້ອງ ທັງນ້ຳແຂງ. ມີພົນລະເມືອງດີ. ຕອນນີ້ກະເຂົາເລີ່ມຊິແຫ່ເຮົາວັດເນາະ ພີ່ນ້ອງເນາະ. ຕອນນີ້ແຕ່ວ່າກອງນະມີຫຼາຍອັນປະເລີ ພີ່ນ້ອງເອີຍ. ກອງນະຊິປະມານສອງສາມບ້ານ ຊິມີບ້ານວຽງໄຊ ແລ້ວກະບ້ານນາຂາມ ບ້ານນາເລົ່າ ປະມານນີ້ແຫຼະເນາະ ພີ່ນ້ອງເນາະ. ເພາະວ່າເຂົາມີເຮັດເຍີປະເລີເນາະ ພີ່ນ້ອງເນາະ. ຖ້າເຮັດເຍີປົກກະຕິນະ ໜ້າຊິຫຼາຍ ພີ່ນ້ອງເອີຍ ກອງນະ. ຕອນນີ້ກຳລັງເລີ່ມຊິແຫ່ເຮົາວັດຕອນປະມານ 12 ໂມງຕອນນີ້ເນາະ ພີ່ນ້ອງເນາະ. ກຳລັງເລີ່ມແຫ່ເຮົາໄປຕອນນີ້. ຕອນນີ້ກະກຳລັງເລີ່ມເຂົ້າລົງວັດເນາະ ພີ່ນ້ອງເນາະ. ແລ້ວກະຊິຖືແພ ຖືຂັນ ຖືເພີລົງ. ຕອນນີ້ກະຊິມີຂັນເຂົ້າສານເນາະ ພີ່ນ້ອງເນາະ ປະມານນີ້. ຖືວ່າຢູ່ແຫ່ເຮົາວັດນີ້ກະຖືວ່າເຮົາສາເຕີບຢູ່ເນາະ ພີ່ນ້ອງ. ອັນນີ້ກະຊິມີສາວໆເຂົາເລີ່ມລົງວັດເນາະ ພີ່ນ້ອງເນາະ ປະມານນີ້ ກະຖືຂັນຖືເພີລົງວັດ. ຖືວ່າມ່ວນເຕີບແລ້ວ ພີ່ນ້ອງເອີຍ ຖືວ່າມີຫຼາຍບ້ານກະມ່ວນຢູ່ ຖ້າຫຼາຍບ້ານໜ້າຊິຄຶກຄື້ນກວ່ານີ້ ພີ່ນ້ອງເອີຍ. ທາງເຮົາກະຊິມີໝາກໄມ້ຫຼາຍໆອັນເນາະພີ່ນ້ອງເນາະ ມີໝາກໂມງ ໝາກແອັບເປິ້ນ ໝາກສົ້ມ ຫຼາຍໆອັນ ແລ້ວກະທາງພຸ້ນກະຊິມີເຄື່ອງຂາຍຫຼາຍໆອັນຢູ່ເດີພີ່ນ້ອງເອີຍ. ອັນນີ້ກະຊິເປັນປະຕູທາງເຂົ້າວັດເນາະພີ່ນ້ອງເນາະ ໜ້າທາງເຂົ້າວັດປະມານນີ້. ແຕ່ວ່າກອງກະຄືໜ້າປະຕູທາງເຂົ້າແລ້ວຕອນນີ້ ແຕ່ວ່າຍັງມາມີຮອດຈັກໜ້ອຍກະໜ້າຊິຮອດເນາະພີ່ນ້ອງເນາະ. ນີ້ ຕອນນີ້ກະແດດຊິຮ້ອນໆ ພີ່ນ້ອງເອີຍ. ຕອນນີ້ກະເຂົາກຳລັງເລີ່ມຊິເຂົ້າມາໜ້າປະຕູເນາະພີ່ນ້ອງເນາະ ນີ້ປະມານນີ້ ກຳລັງຊິເຂົ້າມາພີ່ນ້ອງເອີຍ. ນີ້ ຖືວ່າມີຫຼາຍປານເລີຍເນາະພີ່ນ້ອງເນາະ ຖ້າມາຫຼາຍບ້ານກວ່ານີ້ໜ້າຊິຫຼາຍກວ່ານີ້ ໜ້າຊິຄຶກຄື້ນກວ່ານີ້. ຖ້າປີຕະເກົ່າໜ້າຊິຫຼາຍ ແຕ່ວ່າປີນີ້ເຂົາບໍ່ເຮັດເຍີະພີ່ນ້ອງເອີຍ. ອັນນີ້ຊິເປັນ ເຂົາຊິຍົກຍອດໂຊຟາຂຶ້ນເນາະພີ່ນ້ອງເນາະ. ສະບາຍດີ ຊື່ແນວເລີວະ ລົງມາແຕ່ເຫິງລະ? ຮຽນຢູ່ຫ້ອງແລ້ວນະ ມ.3 ເນາະ ປີໜ້າ ມ.4 ແລ້ວເນາະ. ມີພະແນກຢູ່ຄັນ ມີເຂົ້າເນາະ ຊິມີໂຫຍເຂົ້າໄປນຳ. ຜູ້ນີ້ວ່າຊື່ແນວເລີ ຜູ້ນີ້ນະ ຊື່ວາສະໜາ ຮຽນຢູ່ຫ້ອງແລ້ວລະ ມ.4 ເນາະ ປີໜ້າ ມ.5 ເນາະ. ມາແຕ່ເຫິງລະ? ຢູ່ບ້ານແລ້ວວະ? ບ້ານນາລາວເນາະ. ຊື່ແນວເລີວະ? ຮຽນຢູ່ບໍ່? ຢ່າແລ້ວເນາະ ຫາກະມາແຕ່ໄທບໍ່ ຫຼືມາແຕ່ລາວນີ້? ວຽງເນາະ ເຮັດງານໄປຢູ່ວຽງນະ ງານບ້ານເນາະ ເດີນທະເລີນນະ. ຍັງໄປອີກບໍ່? ມີໃຜອີກເນາະ ມີຜູ້ບ່າວແລ້ວບໍ່? ຍັງບອກບໍ່ໄດ້ເນາະ. ສະບາຍດີ ຊື່ແນວເລີວະ ຜູ້ນີ້ນະ ຊື່ທ່າ ຮຽນຢູ່ບໍ່ຕອນນີ້ນະ? ຢ່າແລ້ວເນາະ ໄປຫາເຮັດງານບໍ່? ມາໄທພຸ້ນ ຍັງໄປອີກບໍ່ນະ? ຍັງໄປ ເຫິງແຕ່ວ່າໄປແລ້ວ ແລ້ວສົງການນີ້ໄປບໍ່? ຢູ່ເຮັດນາກ່ອນ. ແລ້ວນາພຸ້ນເນາະ ມີຜູ້ບ່າວແລ້ວບໍ່? ຍັງບອກບໍ່ໄດ້ອີກເນາະ. ຕິ ສະບາຍດີ ຊື່ແນວເລີວະ? ພູຜາ ຮຽນຢູ່ບໍ່ຕອນນີ້ນະ? ຮອດແລ້ວເນາະ ໄປເຊີຄູ່ມື້ນີ້ນະ ໄປວຽງເນາະ ຫາກະມາບໍ່? ຍັງໄປ ໄປຕອນເລີກແລ້ວ ແລ້ວນາເລີກ ຈັກໜ້ອຍກໍໄປ. ຂີ້ຄ້ານດຳນາບໍ່? ມີຜູ້ບ່າວແລ້ວບໍ່ຕອນນີ້ນະ? ໂສດເນາະ. ຊື່ເຟສແນວເລີວະ? ຊື່ເຟສແນວເລີວະ? ນາງພູຜາເນາະ ໂຕລາວເນາະ. ເຂົ້າສານນີ້ແມ່ເອົາລົງມາບໍ່? ມີ ບັດແຫ່ນຳເຂົາເດ້ຈ້ະ. ຊື່ແນວເລີວະຈ້ະນະ? ຊື່ນົນ ຢູ່ບ້ານແລ້ວວະ? ບ້ານນາຂາມນີ້ເນາະ. ຕອນນີ້ຮຽນຢູ່ບໍ່? ຮອດແລ້ວເນາະ ໄປຫາເຮັດງານບໍ່? ເຮັດງານບໍ່ວະ? ເຮັດງານບ້ານເນາະ. ຢູ່ວຽງຕິ ຫຼືຢູ່ໄທ? ຢູ່ໄທເນາະ. ຍັງໄປອີກບໍ່ນະ? ອັນເຫິງບໍ່ຍັງໄປນະ? ຖ້າດຳນາແລ້ວກ່ອນບໍ່? ມີຜູ້ບ່າວແລ້ວບໍ່ຕອນນີ້ນະ? ຍັງໂສດເນາະ. ຊື່ແນວເລີວະ? ຊື່ເພັດ ຢູ່ບ້ານນາຂາມນີ້ເນາະ. ມີຜູ້ບ່າວແລ້ວບໍ່? ມີແລ້ວເນາະ. ຕອນນີ້ນະໄປເຊີວ່າແຕ່ລະມື້ນະ? ຢູ່ເຮືອນເນາະ. ອັນຢ່າໂຮງຮຽນນະ ມ.ເລີ ມ.4 ແລ້ວກໍຢ່າເນາະ ໄປຫາເຮັດງານບໍ່? ສະບາຍດີ ຊື່ແນວເລີວະ? ຊື່ຄຳຈັນ ຮຽນຢູ່ຫ້ອງເລີລະ? ມ.7 ປີນີ້ ມ.7 ປີນີ້ເນາະ ຈົບປີນີ້ເນາະ. ມາຮອດເຕີງແລ້ວໄປນະ? ຫາກະຮອດ ຫາກະຮອດ ເລີກຕ້ອງເຮັດລະມາເລີຍເນາະ. ແມ່ນ ຍັງນະລົງຕອນແລງອີກບໍ່ນະ? ຈັກຄັນ ຢ້ານມັນກາຍບ່າຍໂມງ. ຖ້າເຂົາແຫ່ນີ້ກ່ອນເນາະ. ມາຮອດເຕີງແລ້ວບໍ່? ມາຮອດເນາະ ຍັງລະລົງຕອນແລງອີກບໍ່ນະ? ຮຽນຫ້ອງເລີລະດຽວນີ້ນະ? ມ.7 ປີນີ້ເນາະ ຖືວ່າຈົບປີນີ້ເນາະ. ຈົບນີ້ຊິໄປຮຽນເພື່ອຕໍ່ນະ? ຍັງມີຮູ້ຈັກເນາະ. ຍັງມີໃນໃຈເນາະ. ຖ້າເຂົາແຫ່ນີ້ພຸ້ນບໍ່ ຍັງໄປຕອນແລງອີກນະ? ຂີ່ລົດຈັກມາຕິ. ອັນນີ້ແຕ່ເຂົ້າແຫ່ນະ. ນີ້ຊິເປັນເຂົ້າສານ ພີ່ນ້ອງ ໄປເຊີຂັນ ແລ້ວກະເວລາເຂົາແຫ່ກະຊິໂຍນເຂົ້າສານໄປຕາມຫຼັງ ພີ່ນ້ອງເອີຍ. ສະບາຍດີ ຊື່ແນວເລີວະ? ຊື່ຕາມີເນາະ. ຮຽນຢູ່ຫ້ອງເລີລະ? ຈົບແລ້ວເນາະ. ແມ່ໄປຮຽນຕໍ່ເນາະ ຢູ່ບ້ານຕິດຽວນີ້ນະ. ແມ່ໄປຫາເຮັດງານບໍ່? ຢ່າ ຈົບປີແລ້ວນີ້ບໍ່? ຈົບແຕ່ເຫິງແລ້ວເນາະ. ຢ້ານວ່າໄປຫາເຮັດງານ ໄມ່ໄປອີກ ຫາເຮັດງານກັນເນາະ. ເຮັດງານເພິ່ນນະ ເຮັດງານບ້ານເນາະ. ມາແຕ່ເຫິງລະ? ດຽວນີ້ຢູ່ບ້ານເນາະ. ສະບາຍດີ. ຊື່ແນວເລີວະ? ດວງຕາເນາະ. ຍັງຮຽນຢູ່ບໍ່ຕອນນີ້ນະ? ອອກແລ້ວເນາະ. ໄປຫາເຮັດງານບໍ່ຕອນນີ້? ວິດສົງການນີ້ໄປຢູ່ເຊີ ໄປຢູ່ວຽງຢູ່ໄທ? ໄປເຮັດງານເພິ່ນນະ. ວິດອັນສົງການນີ້ລະໄປເນາະ. ອັນນີ້ກະເຂົາໄດ້ເຮົາມາວັດເປັນທີ່ຮຽບຮ້ອຍແລ້ວນະພີ່ນ້ອງ. ແລ້ວເຂົາກະຊິແຫ່ອ້ອມວັດຈັກສອງສາມຮອບເນາະພີ່ນ້ອງເນາະ. ຕອນນີ້ກຳລັງເລີ່ມແຫ່ເຮົາວັດພີ່ນ້ອງເອີຍ. ຕອນນີ້ກະປະມານຕອນຊິບ່າຍໆໂມງພີ່ນ້ອງເອີຍ. ຖືວ່າແດດກະກ້າເຕີບໄດ໋ມື້ນີ້ກະໄດ້. ຖືວ່າຄຶກຄື້ນຢູ່ ແຕ່ວ່າມີຫຼາຍບ້ານປະເລີດ ແຕ່ວ່າຄຶກຄື້ນຢູ່ພີ່ນ້ອງເອີຍ. ຖືວ່າບັນຍາກາດກະຄຶກຄື້ນພີ່ນ້ອງເນາະ. ເພິ່ນກະກຳລັງເລີ່ມຫຼັ່ງເຂົ້າມາຕອນນີ້. ຖືວ່າກອງດັງສົມຄວນນະພີ່ນ້ອງ ກອງນ້ອຍນີ້. ອັນນີ້ເປັນປັດໄຈທີ່ນຳມາຈາກພີ່ນ້ອງທາງບ້ານດົງຄຳພູ ເມືອງຈຳພອນ. ເຈົ້າສຸຂີສຸຂັງເດີ ໃຫ້ມີອາຍຸວັນນັງສຸຂັງພະລັງ ຫາຍເຈັບຫາຍໄຂ້ຫາຍໂພຄ. ຖືວ່າຕອນນີ້ກຳລັງຫາວັດເນາະພີ່ນ້ອງເນາະ. ຕອນແດດຊິກ້າໆ ເກັບແລ້ວໄວ້ນະ. ແລ້ວອັນນີ້ກະເຊີເງິນເນາະພີ່ນ້ອງເນາະ. ຂ້ອຍກະເຊີແລ້ວກະເຊີແລ້ວກະເຮີເປັນ ອັນນີ້. ຖືວ່າຄົນກະຫຼາຍຢູ່ໄດ໋ພີ່ນ້ອງເອີຍ. ເດັກນ້ອຍນ້ອຍໃຫຍ່ ແລະກະຜູ້ໃຫຍ່ເນາະພີ່ນ້ອງເນາະ. ຜູ້ເຖົ້າຜູ້ແກ່ ຖືວ່າມາຫຼາຍເຕີບໄດ໋. ຄັນເຂົາຈັດເຍີະໜ້າຊິຫຼາຍກວ່ານີ້ພີ່ນ້ອງເອີຍ. ໜ້າຊິເຕັມວັດລະນີ້. ນີ້ກະກຳລັງພາກັນຖືຂັນເນາະພີ່ນ້ອງ ຖືຂັນທ່າແຫ່ ແລ້ວກະຖືໄມ້ແຫ່ເງິນນຳແດ່ຕອນນີ້ ປະມານນີ້. ອັນນີ້ກະຊິເປັນການແຫ່ນະພີ່ນ້ອງເນາະ. ແຕ່ວ່າຖ້າເຂົາແຫ່ຈັກສອງສາມຮອບ ເຂົາຍັງຊິແຫ່ ແລ້ວກະຊິແຫ່ຍອດຊໍ່ຟ້າເນາະພີ່ນ້ອງເນາະ ປະມານນີ້. ຖືວ່າແຫ່ກະໄດ້ຫຼາຍຮອບເຕີບແລ້ວພີ່ນ້ອງ ແຕ່ຍັງທັນແຫ່ຍອດຊໍ່ຟ້າພີ່ນ້ອງເອີຍ. ອັນນີ້ເຂົາຊິແຫ່ອ້ອມວັດຊື່ໆ ອັນນີ້ເນາະພີ່ນ້ອງເນາະ ປະມານນີ້. ຖືວ່າແດດກະຮ້ອນແຮງເນາະພີ່ນ້ອງເນາະຕອນນີ້. ຕອນນີ້ກະກຳລັງຊິແຫ່ຍອດຊໍ່ຟ້າເນາະພີ່ນ້ອງເນາະ. ຍອດທີສີ່ ພໍ່ຍ່າປະນົມ ອຳເພີຄຳປາລາຍ ຈັງຫວັດມຸກດາຫານ. ຕອນນີ້ກະກຳລັງຊິເລີ່ມແຫ່ຍອດຊໍ່ຟ້າເນາະພີ່ນ້ອງເນາະ. ກະຊິມີຍອດຊໍ່ຟ້າ ໜຶ່ງ ສອງ ສາມ ສີ່ ຫ້າ ເນາະພີ່ນ້ອງ ປະມານນີ້. ຍອດທີຫ້າ ບ້ານນາຂາມ ຍັງພໍ່ຍ່າປະນົມ ໄປຫາໄດ້ບໍ່ ເຈົ້າໄດ້ຮູ້ຈັກເພິ່ນນະ. ຕອນນີ້ກະກຳລັງເລີ່ມຊິແຫ່ຍອດຊໍ່ຟ້າເນາະພີ່ນ້ອງເນາະ ປະມານນີ້. ຍອດຊໍຟ້າ ເຂົາຊິສ້າງສິມ ຫຼື ສ້າງອັນນັ້ນເນາະພີ່ນ້ອງເນາະ ຖືວ່າກຳລັງສ້າງຕອນນີ້ກັນເນາະພີ່ນ້ອງເນາະ ແລ້ວກະຊິຍົກຍອດຊໍຟ້າຂຶ້ນເທິງພຸ້ນລະເນາະພີ່ນ້ອງເນາະ ແລ້ວກະກຳລັງແຫ່ໄປຕອນນີ້ເນາະ ກຳລັງເລີ່ມຮອບທີໜຶ່ງເນາະພີ່ນ້ອງເນາະ ຄົນກະຊິໄປຕາມຫຼັງແຊວໆ ຕອນນີ້ເນາະພີ່ນ້ອງເນາະ ຊິເປັນຜູ້ເຖົ້າຜູ້ແກ່ ຫຼື ໄວໜຸ່ມ ຜູ້ແຊວຜູ້ສາວ ຜູ້ບ່າວຜູ້ແບ້ວເນາະພີ່ນ້ອງເນາະ ຖືວ່າມາກໜ້າຫຼາຍຕາ ແລ້ວກະຊິຫວ່ານເຂົ້າສານຕາມຫຼັງເນາະພີ່ນ້ອງເນາະ ປະມານນີ້ ບັນຍາກາດມັນກະຊິປະມານນີ້ ບັນຍາກາດມັນກະຊິປະມານນີ້ເນາະພີ່ນ້ອງເນາະ ຖືວ່າຄົນກະຫຼາຍສົມຄວນເຕີບໄດ໋ພີ່ນ້ອງເອີຍ ປະມານນີ້. ອັນນີ້ກະຊິເປັນຮອບທຳອິດ ຫຼື ຮອບທີໜຶ່ງເນາະພີ່ນ້ອງເນາະ ກະຊິແຫ່ກັນໄປຮອດພຸ້ນລະ ແຫ່ແຕ່ຊ້າຍໄປຫາຂວາເນາະພີ່ນ້ອງເນາະ ແຕ່ວ່າຄົນກະຫຼາຍເຕີບຢູ່ ຖ້າເຮັດເຍີະກວ່ານີ້ໜ້າຊິຫຼາຍກວ່ານີ້ເນາະພີ່ນ້ອງເນາະ. ອັນນີ້ກະເລີ່ມຊິໄດ້ຮອບໜຶ່ງເນາະພີ່ນ້ອງເນາະ ຖ້າແຫ່ມາຮອດດອນຂ້ອຍຢູ່ພີ້ກະຊິໄດ້ຮອບໜຶ່ງ ແລ້ວກະເອົາອີກຈັກສອງຮອບ ພໍດີເປັນສາມຮອບ ສາມຮອບພຸ້ນລະຍັງໂທນກັນເນາະພີ່ນ້ອງເນາະ ສາມຮອບໂທນ ແລ້ວກະຊິເອົາຂຶ້ນໄປເຊີຍອດໂຊຟາດ້ານເທິງເນາະພີ່ນ້ອງ ປະມານນີ້. ອັນນີ້ກະຊິເປັນຕາງໜ້າແຕ່ລະບ້ານເນາະພີ່ນ້ອງເນາະ ປະມານນີ້ ເຂົ້າສູ່ພິທີ ຫຼັງຈາກແຫ່ແລ້ວ ແລ້ວກະຊິໄປປະໄວ້ໝ່ອງເກົ່າ ຍອດຊໍຟ້າກັນເນາະພີ່ນ້ອງເນາະ ແລ້ວກະຊິຍົກຂຶ້ນເທິງພຸ້ນລະ ບາດແລ້ວກະ ໂຕະຕັ້ງໄວ້ ທາງຄະນະເຈົ້າພາບເຈົ້າສັດທາກະຈະເລີນພອນ ໄປນັ່ງ ຖືວ່າຄົນກະມາກໜ້າຫຼາຍຕາຢູ່ເດ້ພີ່ນ້ອງ ເຂົ້າສູ່ພິທີ ຖືວ່າເຂົ້າສານກະເຕັມໂຫແຕ່ລະຄົນກັນເນາະພີ່ນ້ອງເນາະ ປະມານນີ້ ອໍ ຖືວ່າເຂົ້າສານຫຼາຍ ຕໍ່ຍອດໄປເລື້ອຍໆເດີ. ຖືວ່າຄົນຫຼາຍສົມຄວນເນາະພີ່ນ້ອງເນາະ ປາດເດ້ ແດດກະຮ້ອນ ຕອນນີ້ກະປະມານຕອນ 2 ໂມງເນາະພີ່ນ້ອງເນາະ ປະມານນີ້ 2 ໂມງ ຫຼື 2 ໂມງກວ່າໆ ປະມານນີ້ແຫຼະ. ຖືວ່າມານີ້ກະຊິມີບ້ານນາຂາມ ບ້ານນາເລົ່າ ບ້ານເວງເນາະພີ່ນ້ອງເນາະ ອ້ອມແອ້ມແຖວຄືນີ້ເຂົາກະຊິພາດຽວມານະພີ່ນ້ອງເນາະ. ຕອນນີ້ກະຖືວ່າແດດກະຮ້ອນແຮງເນາະພີ່ນ້ອງເນາະ ປະມານນີ້ ຖືວ່າຊ່ວງນີ້ກະຊ່ວງບັນຍາກາດເດືອນ 4 ເດືອນ 5 ກະແດດກະຊິຮ້ອນແບບນີ້ລະ ຖືວ່າຮ້ອນຂະໜາດເນາະພີ່ນ້ອງ. ລົງ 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 ໜຶ່ງ ສອງ ຍາດໂຍມເນາະ ຫຼັງຈາກທີ່ເຮົາໄດ້ແຫ່ສາມລົບສາມຮອບ ກໍບໍ່ຟ້າວເມືອເດີ ຍັງບໍ່ທັນໄດ້ແລ້ວພິທີໃດ ຫຼັງຈາກແຫ່ແລ້ວ ເຮົາກໍຊິໄດ້ພາກັນເຂົ້າສູ່ພິທີໄຫວ້ ມາແຂນນຳເພິ່ນເດີ ສັດທາຍາດໂຍມ ຈົນແລ້ວຜູ້ແລະຫ້າຍອດ ຖືວ່າສຳເລັດພິທີ. ຜູ້ໃດເມືອກ່ອນນີ້ ສ່ຳວ່າບໍ່ໄດ້ມາງານຍົກຍອດຊໍຟ້າເດ້ ພໍ່ອອກແມ່ອອກ ຊັ້ນລະເຮົາຢູ່ນຳກັນກ່ອນເດີ. ອັນນີ້ກະຊິເປັນຮອບທີສອງແລ້ວພີ່ນ້ອງເນາະ ຍັງອີກຮອບໜຶ່ງກະຊິເອົາຍອດໂຊຟາໄປວາງໝ່ອງນັ້ນ ແລ້ວກະເຂົາກະຊິຍົກຍອດໂຊຟາຂຶ້ນໄປເທິງພຸ້ນລະພີ່ນ້ອງເອີຍ ພຸ້ນລະ ຜູ້ຂຶ້ນທ່າຕະເທິງ ຜູ້ກະຂຶ້ນເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ ຊິຂຶ້ນທ່າຢູ່ດ້ານເທິງ ແລ້ວກະຊິເອົາຍອດໂຊຟາຂຶ້ນໄປດ້ານເທິງ. ຖືວ່າເຂົ້າສານແຕ່ລະຄົນກໍເຕັມໂຫນະພີ່ນ້ອງເນາະ ຊິຫວ່ານເຂົ້າສານ. ວ່າຄຶກຄື້ນສົມຄວນຝ່າຍນີ້ກໍເນາະ ຊິຕີກອງຕຸ້ມ ແລ້ວກໍກອງຫາງ ແລ້ວກໍແຊກເນາະພີ່ນ້ອງເນາະ ວ່າຄວາມມ່ວນ. ກະໄດ້ສາມຮອບເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ຕອນນີ້ກະໄດ້ແຫ່ສາມຮອບເປັນທີ່ຮຽບຮ້ອຍ ແລ້ວກະຊິເອົາຍອດຊໍຟ້າຂຶ້ນບາດນີ້ກະເນາະພີ່ນ້ອງ ເຈົ້າພາບເຈົ້າສັດທາໄດ້ເອົາມາວາງໄວ້ບ່ອນເດີມ. ຫຼັງຈາກນັ້ນ ຄະນະກຳມະການເຮົາໄດ້ຈັດໂຕະຈັດຕັ່ງແດ່ ໂຕະຕັ່ງເດີ. ຫຼັງຈາກເຂົາແຫ່ຍອດຊໍຟ້າເປີແລ້ວ ແລ້ວກະເຂົາກະຊິແຍກຍ້າຍໄປຢູ່ຮົ່ມຢູ່ເງົາເນາະພີ່ນ້ອງເນາະ ເພາະວ່າຕອນນີ້ມັນແດດພີ່ນ້ອງເອີຍ ຢູ່ຮົ່ມຢູ່ເງົາເພີ່ມມັນນີ້ ຈັກໜ້ອຍເຂົາກະຊິຍົກຍອດຊໍຟ້າຂຶ້ນເນາະພີ່ນ້ອງເນາະ. ຫຼັງຈາກແຫ່ຍອດຊໍຟ້າເປີແລ້ວ ແລ້ວກະຊິພາກັນຢູ່ຮົ່ມເປັນແບບນີ້ແຫຼະເນາະພີ່ນ້ອງເນາະ ປະມານນີ້ ຊິພາກັນຢູ່ຮົ່ມຢູ່ເງົາ ເພາະວ່າແດດຮ້ອນແຮງພີ່ນ້ອງເອີຍ ປະມານນີ້. ເຄີຍຈະຂຶ້ນແລ້ວບໍ່? ເຄີຍຈະຂຶ້ນແລ້ວບໍ່? ເຄີຍຈະຂຶ້ນແລ້ວເນາະ ຈັກໜ້ອຍກໍຂຶ້ນບໍ່? ຖ້າເຂົາຍົກຍອດຊໍຟ້າຂຶ້ນນີ້ກໍຂຶ້ນເນາະ. ຊື້ໃນເລີບໍ່ພວກນີ້ນະ? ຊື້ເພງເນາະ. ເຫັນຢູ່ບໍ່ຕອນນີ້ນະ? ຮອດແລ້ວເນາະ. ໄປເຊີຄູ່ມື້ນະ? ບໍ່ໄດ້ໄປເຊີເນາະ. ມີຜູ້ບ່າວແລ້ວບໍ່? ໂສດຢູ່ເນາະ. ເຄີຍຈະຂຶ້ນແລ້ວເວີຍນະ ຖ້າເຂົາຍົກຍອດຊໍຟ້າແລ້ວນີ້ກໍຂຶ້ນເດ້. ຍັງເຫິງເຕີບຢູ່ເນາະ. ຊື້ໃນເລີບໍ່ເຈົ້ານະ? ຊື້ໃນເລີບໍ່ເຈົ້ານະ? ແສງຈັນເນາະ. ມີຜູ້ບ່າວແລ້ວບໍ່? ມີຜົວແລ້ວເນາະ. ມີໄວມີວ່າອີ່ຫຼີນະ. ເຈົ້າເດ້ ທ່ານຈະຂຶ້ນຕິ? ຍັງ ຈັກໜ້ອຍເນາະ ຖ້າເຂົາຍົກຍອດຊໍຟ້າແລ້ວນີ້ກໍຂຶ້ນເນາະ. ນີ້ກໍກຳລັງນັ່ງນົບໄຫວ້ພະເນາະພີ່ນ້ອງເນາະ ປະມານນີ້. ຖືວ່າຄົນກໍຫຼາຍສົມຄວນນະພີ່ນ້ອງເອີຍ. ນະໂມຕັດສະ ພະຄະວະໂຕ ສຳພຸດທັດສະ ນະໂມຕັດສະ ພະຄະວະໂຕ. ຕອນນີ້ກໍກຳລັງພາກັນນັ່ງນົບເນາະພີ່ນ້ອງເນາະ ປະມານນີ້. ເພື່ອບູຊາພະລັດຕະນະໄຕ ຂໍໃຫ້ເປັນ ຕິດຕັ້ງແລ້ວກໍເຮົາຊິເອົາປັດໄຈປ້ອນລົງໄປອອກ. ນີ້ກໍກຳລັງເລີ່ມຊິເອົາຍອດຊໍຟ້າຂຶ້ນໄປເນາະພີ່ນ້ອງເນາະ. ຝາກຊື່ຝາກສຽງໄວ້ໃນພະພຸດທະສາສະໜາ. ກຳລັງຊິເລີ່ມເອົາຍອດຊໍຟ້າຂຶ້ນໄປ ຍອດທີໜຶ່ງເນາະພີ່ນ້ອງເນາະ. ໄດ້ອອກເລີຍບັດນີ້ໄດ້ ຈັບເຊືອກ ເພື່ອທີ່ຈະໄດ້ພາກັນດຶງ ແຕ່ບໍ່ຟ້າວດຶງເດີ ແມ່ອອກ ຈັບຊື່ໆ ແມ່ອອກ. ກຽມເດີ ບັດນີ້ເດີ ກຽມໄປຈັບເຊືອກໄດ໋ ແມ່ອອກ ຜູ້ໃດເຫັນບໍ່ ເຊືອກເຂົາຢູ່ທາງຫໍກອງ ແມ່ອອກ ຈັບໃຫ້ໄດ້ທຸກຜູ້ທຸກຄົນເດີ ຄ່ອຍຫຍັບ ຄ່ອຍຍື່ນ ຄ່ອຍດຶງຂຶ້ນໄປ ໃຫ້ຮອດຈອມຮອດແທນ ໃຫ້ເປັນພະລະອານິສົງເກີດຊຶ່ງ ເກີດຊາດໜຶ່ງຊາດດຽວ ເຮົາໄດ້ມາຮ່ວມບຸນຮ່ວມກຸສົນ ຍົກຍອດຊໍຟ້າຂຶ້ນຫຼັງຄາສີ ແມ່ອອກ ຖືວ່າອາດຕະມາພາບ ກະບອກແມ່ອອກເຮງ ຊິພາກັນຍຸບເນາະພີ່ນ້ອງເນາະ ຍຸບ ເພາະວ່າຍຸບ ເພື່ອຍຸບຄູ່ຄົນນະພີ່ນ້ອງເນາະ ຊິພາກັນດຶງຂຶ້ນໄປ ຄ່ອຍໆດຶງຂຶ້ນໄປນີ້ ປະມານນີ້. ເອົາ ປ້ອນຖົງແມ່ອອກ ບ້ານວຽງໄຊ ບ້ານນາເລົາ ບ້ານສີນົນໄຊ. ອັນນີ້ກະຊິເປັນຍອດທຳອິດເນາະພີ່ນ້ອງເນາະ ກະຊິພາກັນຍົກຂຶ້ນໄປ ຊິພາກັນຍຸບເຊາະແຊວໆ ຄົນທີ່ມານີ້ກະຊິພາກັນຍຸບເນາະພີ່ນ້ອງເນາະ ປະມານນີ້. ຍົກໃສ່ເກົ້າເຕົ້າໃສ່ຫົວທີ່ນາງປາດຖະໜາເອົາ ໃຫ້ເປັນບຸນເປັນກຸສົນ ສຸກກາຍສຸກໃຈ ແມ່ອອກ ເກີດຊາດໜຶ່ງຊາດດຽວ ເຮົາໄດ້ມາຮ່ວມພະລະອານິສົງ. ຫຼັງມັນກະຊິເປັນໄມ້ແປ້ນນະພີ່ນ້ອງເອີຍ ໄມ້ແປ້ນກະໜ້າຊິເປັນໄມ້ແປ້ນໄມ້ແດງພີ່ນ້ອງເອີຍ. ເອົາ ບຸນຫຼາຍ ແລ້ວກະສ່ວນຫຼາຍຊິອັນນັ້ນ ຊິເອົາໄມ້ມາເລີຍເຮັດນະເນາະພີ່ນ້ອງເນາະ ແລ້ວກະທາງລຸ່ມມັນຊິເປັນໂຄງເຫຼັກ ແລ້ວກະຫີນ ກຳລັງຊິຍົກຍອດຊໍຟ້າຂຶ້ນໄປເທິງພຸ້ນລະພີ່ນ້ອງເອີຍ. ຕອນນີ້ກະແດດກະຮ້ອນແຮງພີ່ນ້ອງເອີຍ ຖືວ່າຄົນກະອຶດອັດຫຼາຍເຕີບເນາະພີ່ນ້ອງເນາະ ແລ່ນຕັ້ງແຕ່ພີ້ຈົນຮອດພຸ້ນພີ່ນ້ອງເອີຍ ຖືວ່າຍາວສົມຄວນໄດ໋ ປະມານນີ້. ຖືວ່າຍາວແຮງ. ແມ່ອອກ ເອົາ ຕາມໜ້າເດີ ໃຫ້ທາງ ຕອນນີ້ກໍກຳລັງ ຄະນະເຈົ້າພາບເຈົ້າສັດທາສາມໝູ່ບ້ານອອກກ່ອນກ່ອນ ຖືວ່າປັດໄຈເນາະ ໝົດຊາວບ້ານວຽງໄຊ ຕໍ່ຍອດ ມີປັດໄຈຢູ່ 4,440,000 ກີບເນາະ ສາທຸ ແລ້ວກະເຈົ້າຕໍ່ມາບ້ານນາເລົາ 3 ລ້ານ ບ້ານນາເລົາ 3 ລ້ານກີບເນາະ ສາທຸ. ອັນນີ້ກະຊິເປັນຍົກຍອດເສົາຟ້າຂຶ້ນເນາະພີ່ນ້ອງເນາະ ກະຊິພາກັນຍົກເຊີແຊວໆ ພີ່ນ້ອງ ຈົນສຸດເຊີ ເພາະວ່າຕັ້ງແຕ່ປີໄປຫາພຸ້ນກະຖືວ່າຍາວຫຼາຍເຕີບໄດ໋ພີ່ນ້ອງເອີຍ. ນ້ຳມົນ ນ້ຳມົນ ເຫັນບໍ່ສາຍມັນບໍ່? ຈັບມີຖືເສັ້ນຊື່ ຖອຍຄືນນີ້ແຫຼະເນາະ. ເຫັນບໍ່ສາຍນີ້ເດີນີ້ ແລ້ວບໍ່? ຕອນນີ້ກະກຳລັງພາກັນຍຸບເນາະພີ່ນ້ອງເນາະ ຖືວ່າມະມ່ວງກະເລີ່ມເປັນແລ້ວພີ່ນ້ອງເອີຍ ມະມ່ວງກົກນ້ອຍໆໜຶ່ງແຕ່ເປັນນະພີ່ນ້ອງເນາະ ຈັກມະມ່ວງເປັນແລ້ວພີ່ນ້ອງເອີຍ ວັນນີ້. ແລ້ວຕໍ່ໄປກໍຊິໄດ້ຄ່ອຍເຄື່ອນເນາະ. ນີ້ກະກຳລັງຍົກຂຶ້ນໄປເນາະພີ່ນ້ອງເນາະ ກຳລັງພາກັນດຶງ ຄ່ອຍໆດຶງຂຶ້ນໄປ ດຶງຂຶ້ນໄປເທິງພຸ້ນລະພີ່ນ້ອງເອີຍ ປະມານນີ້. ຕອນນີ້ກະໄດ້ປະມານເຄິ່ງກາງພີ່ນ້ອງເນາະ ແຕ່ວ່າຖ້າຮອດເທິງພຸ້ນ ກວ່າຊິຮອດເທິງພຸ້ນກະເຫິງເຕີບໄດ໋ພີ່ນ້ອງເອີຍ. ຕອນນີ້ກະໄດ້ຂຶ້ນຮອດເທິງເປັນທີ່ຮຽບຮ້ອຍແລ້ວນະພີ່ນ້ອງ ຍອດທີໜຶ່ງຂຶ້ນໄປເປັນທີ່ຮຽບຮ້ອຍນະພີ່ນ້ອງເນາະ ປະມານນີ້. ຍອດທີໜຶ່ງເນາະ ເຈົ້າພາບສາມໝູ່ບ້ານທີ່ວ່າໄດ້ເຂົ້າຂຶ້ນໄປ. ຈາກເຮົາຂຶ້ນໄປແລ້ວ ແລ້ວກະຊິແຍກຍ້າຍ ດຽວເຮົາໂຮມເຮົາເຫງົາເນາະພີ່ນ້ອງເນາະ ແລ້ວກະຊິເຮົາໄປຍຸບໃໝ່ອີກ ຖ້າຍອດທີສອງທີສາມຂຶ້ນໄປ ແລ້ວກະຊິເປັນຍອດທີສອງເນາະພີ່ນ້ອງເນາະ ກະຊາວບ້ານກະຊິພາກັນຍຸບ ແລ້ວກະຍົກຂຶ້ນໄປປະມານນີ້. ມາປ້ອນມາໂມ້ເນາະ ໃນຖົງ ກໍວ່າເປັນບຸນເປັນກຸສົນເດີແມ່ອອກເດີ ບຸນ ກຳລັງຊິຍົກຍອດທີສອງຂຶ້ນໄປປະມານນີ້. ເອົາ ມາເດີ ຜູ້ໃດຍັງກໍມາເດີ. ຖືວ່າມັກໜ້າຫຼາຍຕາສົມຄວນນະພີ່ນ້ອງເອີຍ ຖືວ່າກຳລັງເອົາຂຶ້ນໄປພີ່ນ້ອງເອີຍ ຕອນນີ້ຊິເປັນຍອດທີສອງເນາະພີ່ນ້ອງເນາະ. ຕອນນີ້ກະຮອດເທິງເປັນທີ່ຮຽບຮ້ອຍເນາະພີ່ນ້ອງ ອັນນີ້ຊິເປັນຍອດທີສອງພີ່ນ້ອງ ຍັງອີກສາມຍອດຍັງມີພໍ້ ບາດນີ້ຈັກໜ້ອຍກະຊິເປັນຍອດສາມ ຍອດສີ່ ຍອດຫ້າ ແລ້ວກະຊິຄົບເນາະພີ່ນ້ອງເນາະ ບາດນັ້ນກະ ອັນນີ້ກະຊິເປັນຍອດທີສາມເນາະພີ່ນ້ອງເນາະ ກຳລັງຊິຍົກຂຶ້ນໄປເຊີອີກ ຍອດທີສອງ ຍອດທີໜຶ່ງ ທີສອງ ເຊີແລ້ວລະພຸ້ນ. ເຈົ້າບ້ານເຈົ້າສັດທາຂອງທ່ານນາງໂມລີນາ ເດີນທາງມາຈາກບ້ານຈອມເພັດ ນະຄອນໄກສອນ. ກຳລັງຍົກຂຶ້ນເນາະພີ່ນ້ອງເນາະ ຕອນນີ້ ຕອນນີ້ກໍ 3 ໂມງແມ່ອອກ 3 ໂມງ 17 ນາທີ ໂອ້ຍ ຍັງອັນນັ້ນຢູ່ແມ່ອອກ ຍັງທ່ຽງຢູ່ ຍັງບໍ່ທັນໄດ້ຄ່ຳ ເອົາ ໃຈເຢັນໆໄວ້ເນາະ ໃຈເຢັນໆໄວ້ ຄືສິນໄຊປັນໄອ ເພິ່ນວ່າປີນີ້ໄດ້ແຕ່ປ້ຳ ປີໜ້າຊິບໍ່ຮອດ ເບິດແລ້ວບໍ່ແມ່ອອກ ນະ ຈະເລີນພອນເດີ ເຈົ້າຟ້າເຈົ້າສະຖາ ແມ່ອອກໂມລີນາ ຈັບເຊືອກ ຈັບເຊືອກເດີ ຈັບເຊືອກ ຈັບທາງນີ້ໄດ໋ ແມ່ນບໍ່? ຮະ ຂ້າງນັ້ນຫຼືຂ້າງນີ້? ຂ້າງນັ້ນຂ້າງລົງ ອັນນີ້ຂ້າງຂຶ້ນແມ່ນບໍ່? ເອົາ ນິມົນ ແມ່ຄູອາຈານໂຊກໄຊຈະເລີນພົງ Jayanto bodhiyā mūle sakyānaṃ nandivaḍḍhano, evaṃ tvaṃ ກຳລັງເອົາຂຶ້ນໄປພີ່ນ້ອງເອີຍຕອນນີ້. ອັນນີ້ຊິເປັນຍອດທີສາມ ແລ້ວກະຍັງອີກສອງຍອດ ຫ້າຍອດພໍດີໝົດພີ່ນ້ອງເອີຍ. ອັນນີ້ຊິເປັນຍອດຊໍຟ້າເນາະພີ່ນ້ອງເນາະ. ຖືວ່າຊາວບ້ານກະຖືວ່າມາຫຼາຍຄົນພີ່ນ້ອງເນາະ. ອັນນີ້ກະຮອດເທິງເປັນທີ່ຮຽບຮ້ອຍ ແລ້ວກະຊິພາກັນເຮົາໂຮມເຮົາເງົາຄືເກົ່າເນາະພີ່ນ້ອງເນາະ. ແດດຮ້ອນແຮງ. ພ້ອມດ້ວຍ ຕອນນີ້ກະຊິເປັນຍອດທີສີ່ເນາະພີ່ນ້ອງເນາະ. ຍັງອີກຍອດໜຶ່ງ ຕອນນີ້ຊິຍອດທີສີ່ກຳລັງຊິເອົາຂຶ້ນ. ສາສະນິກະຊົນທັງຫຼາຍໄດ້ມາປ້ອນໄຖ່ປ້ອນໂພກ ຖົງເງິນຖົງຄຳແມ່ອອກ. ຂໍໃຫ້ເປັນບຸນເປັນກຸສົນເດີແມ່ອອກເດີ. ກິນກະຢ່າໄດ້ຫົກ ຈົກກະຢ່າໄດ້ລົງແມ່ອອກເດີ. ໃຫ້ເຕັມກະເປົາຢູ່ຕຶງໆເດີ. ແລ້ວເຮົາກະຊິເຮົາໄປປ້ອນເສື້ອຖົງເນາະພີ່ນ້ອງເນາະ 10,000 ກີບ ເຮົາໄປປ້ອນຈັກໜ້ອຍ. ເຮົາກຳລັງຍ່າງເຮົາໄປປ້ອນຕອນນີ້ເນາະພີ່ນ້ອງເນາະ. ຍົກຍອດຊໍຟ້າ ຫຼັງຄາສິມ ຖືວ່າຄົນຫຼາຍແຮງພີ່ນ້ອງເອີຍ. ຂ້ອຍກະຊິຍ່າງເຮົາໄປປ້ອນກ່ອນບັດ ໜຶ່ງມີເທື່ອດຽວ ມີຄັ້ງດຽວໄດ້ແມ່ອອກ ກໍເຮົາມາສ້າງສິມມາແລ້ວແມ່ອອກ ສ້າງແລ້ວເຮົາກະໄດ້ຍົກຍອດຊໍຟ້າ. ອັນນີ້ກະຂ້ອຍໄດ້ປ້ອນເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ ປ້ອນ 10,000 ກີບ ຖືວ່າທຳບຸນທຳທານເນາະພີ່ນ້ອງເນາະ ເອົາບຸນເອົາທານ ຖືວ່າເຮົາປ້ອນ 10 ໄດ້ 20 ເນາະພີ່ນ້ອງເນາະ ເພື່ອເຮັດບຸນເຮັດທານ. ບ້ານປີເມືອງນອກເພິ່ນກະໄດ້ມາອະນຸໂມທະນາບຸນກັບເຈົ້າສັດທາເນາະ ສາທຸ ຂໍອະນຸໂມທະນາ. ແລ້ວກະພາກັນປ້ອນຜູ້ຫ້າຜູ້ 10 ເນາະພີ່ນ້ອງເນາະ ປະມານນີ້ ອະນຸໂມທະນາຕໍ່ ຜູ້ເລີມີເທົ່າໃດກະເຊີເທົ່ານັ້ນເນາະພີ່ນ້ອງເນາະ ຫຼືວ່າ 20,000 ກີບ. ອັນນີ້ກະຊິເປັນຍອດທີສີ່ພີ່ນ້ອງເອີຍ ກຳລັງພາກັນເອົາຂຶ້ນ. ເອົາໄດ້ ເອົາໄດ້ ເອົາ ຄ່ອຍໆ ຄ່ອຍໆ ຄ່ອຍໆ. ແລ້ວກະຊິມີເງິນບາດ ອັນນີ້ຊິເປັນຍອດຊໍຟ້າຂອງທາງຝັ່ງໄທເນາະພີ່ນ້ອງເນາະ ທາງມຸກດາຫານ ເພິ່ນກະມາປະກອບສ່ວນຍອດຊໍຟ້ານຳເນາະ ປະມານນີ້. ບໍ່ດຶງແຮງ ຄ່ອຍໆດຶງ. ພຸດທານັງ ອັງຄັປປະໂຕ ປະໂມທັນຕິ ສຸນັກຂະຕັງ ສຸມັງຄະລັງ ສຸປະພາຕັງ ສຸຫຸຕິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຈິດຕັງ ທຳມະຈາຣິສຸ ປະທະຂິນັງ ກາຍະກຳມັງ ວາຈາກຳມັງ ປະທະຂິນັງ ປະທະຂິນັງ ມະໂນກຳມັງ ປະນິທິເຕ ປະທະຂິນານິ ກັດຕະວາ ລະພັນຕາເຕ ປະທະຂິ ສາທຸ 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 ສາທຸ. ໂອ້ຍ ບຸນຫຼາຍສາຍຍາວເນາະ ພໍ່ແມ່ອອກ. ໂອ້ຍ ຢູ່ດີມີແຮງ. ເອົາ ຖືວ່າເຈົ້າພາບເຈົ້າສັດທາຍອດທີສີ່ເນາະ ເຈົ້າພາບທ່ານປະນົມ ເມືອງໂຄດ ພ້ອມດ້ວຍຄະນະສາຍບຸນຍາດຕິທຳ ຍາດຕິພີ່ນ້ອງ ເດີນທາງມາຈາກຝັ່ງຂວາ ອຳເພີຄຳປາໄຫຼ ຈັງຫວັດມຸກດາຫານ ປະເທດໄທເນາະ ເພິ່ນກະໄດ້ມາເປັນເຈົ້າພາບເຈົ້າສັດທາຍອດຊໍຟ້າ ເປັນຍອດທີສີ່ ມີປັດໄຈ 15,000 ບາດເນາະ ສາທຸ. ນີ້ກະຊິເປັນຍອດທີຫ້າພີ່ນ້ອງເນາະ ຍອດສຸດທ້າຍ ຊິພາກັນເຮົາ ແລ້ວກະດຶງຂຶ້ນໄປຈົນເຊິ່ງຍອດພຸ້ນເປັນທີ່ຮຽບຮ້ອຍພີ່ນ້ອງ ແລ້ວກະສຳເລັດເສັດສິ້ນເນາະພີ່ນ້ອງເນາະ. ເນາະ ອັນນີ້ຄືຍອດທີຫ້າເດີແມ່ອອກເດີ ຍອດສຸດທ້າຍ ທ້າຍສຸດ. ອັນນີ້ຊິມາເປັນຍອດສຸດທ້າຍພີ່ນ້ອງເນາະ. ປໍ ຄົນກະຖືວ່າຊິງກັນເຮົາເນາະພີ່ນ້ອງເນາະ ປ້ອນເງິນປ້ອນຄຳ ເຊິ່ງຖົງ ຖົງທີ່ຂຶ້ນເປັນຍອດຊໍຟ້າແລ້ວພີ່ນ້ອງເນາະ ຊິເປັນຖົງກະພາຍ ຊິປ້ອນຜູ້ຫ້າຜູ້ 10 ພີ່ນ້ອງເນາະ ພາກັນປ້ອນແຕ່ລະຄົນ ແຕ່ລະຄົນ ຄົນທີ່ມາໃນງານໃນມື້ນີ້ກະຊິພາກັນປ້ອນພີ່ນ້ອງເນາະ. ທີຫ້າເນາະ ເປັນຍອດຂອງຊາວບ້ານນາຂາມ 10 ຮ້ອຍໜ່ວຍໃຫຍ່ເນາະ. ບໍ່ແມ່ນວ່າເປັນຂອງຜູ້ໃດຜູ້ໜຶ່ງເນາະ. ໝົດເຖົ້າໝົດແກ່ ໝົດລູກໝົດຫຼານ ໝົດບ້ານໝົດເມືອງເນາະ ຮິບກັນເນາະ. ຍັງຢູທູບ ຍັງບໍ່ທັນໄດ້ເບິ່ງ ບໍ່ ຫຼືວ່າ 10 ລ້ານກີບໂພນບໍ່? ຢ່າເມືອແລ້ວບໍ່? ຢ່າເມືອແລ້ວບໍ່? ຊື້ແດ່ເລີວະ ຊື້ແດ່ເລີວະ. ຄ່ອຍໆເດີ ຊື້ວິເນາະ ຊື້ວິເນາະ. ເຫັນຢູ່ບໍ່? ໄມ່ເຫັນແລ້ວເນາະ. ຂອບໃຈ. ຖືວ່າເປັນແຖວຍາວພີ່ນ້ອງເອີຍ ຕັ້ງແຕ່ພຸ້ນຈົນມາຮອດພີ້ພີ່ນ້ອງເອີຍ ຖືວ່າຍາວສົມຄວນປະມານນີ້ ຈົນຮອດພຸ້ນພີ່ນ້ອງເອີຍ. ແລ້ວກະຜ່ານນັ້ນກະຊິມີສອງແຖວເນາະພີ່ນ້ອງເນາະ ປະມານນີ້. ຊິເປັນຍອດທີຫ້ານະພີ່ນ້ອງ ຍອດສຸດທ້າຍພີ່ນ້ອງ. ເອົາຍອດນີ້ຂຶ້ນໄປສຸດແລ້ວກະຊິສຳເລັດເສັດສິ້ນໃນການຍົກຍອດຊ່ອຟ້າພີ່ນ້ອງເນາະ ປະມານນີ້. ເສເກ ສັບພະພຸດທານັງ ອັກຂັປປະໂຕ ປະໂມທັນຕິ ສຸນັກຂະຕັງ ສຸມັງຄະລັງ ສຸປະພາຕັງ ສຸຫຸຕິຕັງ ສຸຂະໂນ ສຸມຸຫຸໂຕ ຈະ ສຸນິດຈັງ ບຣຳມະຈາລິສຸ ປະທະຂິນັງ ກາຍະກຳມັງ ວາຈາກຳມັງ ປະທະຂິນັງ ປະທະຂິນັງ ມະໂນກຳມັງ ປະນິທິເຕ ປະທະຂິນານິ ກັດຕະວານະ ລະພັນທະເຕ ປະທະຂິເນ. ອັນນີ້ກະຊິຍອດຊ່ອຟ້າຂຶ້ນເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ ຍອດທີຫ້າ ແລ້ວກະຊິພາກັນເລີກ ບາງຄົນກະເມືອ ບາງຄົນກະຍັງທັນເມືອນະພີ່ນ້ອງເນາະ ປະມານນີ້. ຈາກເອົາຍອດຊ່ອຟ້າຂຶ້ນແລ້ວ ແລ້ວກະຊິພາກັນເມືອເນາະພີ່ນ້ອງເນາະ ແຕ່ລະຄົນ ແຕ່ລະຄົນກະ ບາງຄົນກະຍັງຢູ່ ຖ້າຢູ່ນີ້ກະຊິເມືອເນາະພີ່ນ້ອງເນາະ. ສຳລັບຄລິບນີ້ກະຊິຈົບພຽງເທົ່ານີ້ ຄລິບໜ້າເຈີກັນໃໝ່ ຝາກກົດໄລ ກົດແຊ ກົດຕິດຕາມກັນແດ່ເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.